ສະບາຍດີທຸກຄົນເນາະ ສະບາຍດີທຸກຄົນ. ມື້ນີ້ຊິພາມາເບິ່ງວິທີການເອົາກະທຸງຈານລາວມາຕັ້ງໃສ່ອິນເຕີແຊັດເດີພີ່ນ້ອງ. ນີ້ພີ່ນ້ອງ ໃຜທີ່ບໍ່ທັນຮູ້ກໍເບິ່ງ ຜູ້ໃດຮູ້ແລ້ວກໍຜ່ານເດີພີ່ນ້ອງເດີ. ນີ້ ເອົາມາຕັ້ງກະທຸງກ່ອນພີ່ນ້ອງ ຕັ້ງກະທຸງ ກະທຸງຈານລາວເນາະ. ແຕ່ວ່າຫຼັງຈາກເພິ່ນຕາຍແລ້ວ ເພິ່ນຢາກໄດ້ ຖ້າເພິ່ນຢາກໄດ້ ເອົາມາເປັນເຄຢູ່ກໍໄດ້ຄືກັນພີ່ນ້ອງ ດຽວຈັດໃຫ້. ຫຼັງຈາກນັ້ນເຮົາກະຊິໄດ້ມາເຊັກເບິ່ງຫົວເຂັມເນາະ ເຊັກຫົວເຂັມວ່າເຮົາຊິໝູນໄປທາງທິດຕາເວັນຕົກເດີພີ່ນ້ອງ ທິດຕາເວັນຕົກທີ່ວ່າເປັນເຄຢູ່ແບນເນາະ. ນີ້ພີ່ນ້ອງ ຫຼັງຈາກນັ້ນເຮົາກະມາຕັ້ງກະທຸງໃໝ່ ຫຼັງຈາກຈານລາວເຮົາໄປທາງດ້ານນັ້ນເນາະ ທາງນີ້ເຮົາກໍໄປຕັ້ງ ແຕ່ວ່າເຮົາໄດ້ປ່ຽນລະດັບເຂັມ 45 ອົງສາກັນເດີພີ່ນ້ອງເດີ ແຕ່ວ່າຄົນລະມຸມເນາະ. ຫຼັງຈາກນັ້ນເຮົາກໍມາມຸມໃສ່ໂຕນີ້ພີ່ນ້ອງ ໃສ່ທີ່ຢູ່ປະມານ 60 ເດີພີ່ນ້ອງ 60 ຢູ່ 60 ເນາະ. ແລ້ວກໍຕ່າງແຕ່ວ່າໝູນໄປທາງຕາເວັນຕົກພີ່ນ້ອງ. ຫຼັງຈາກນັ້ນກໍໄດ້ພາບແລ້ວກໍມາລັອກພີ່ນ້ອງ ຫຼັງຈາກເຮົາຈູນຊ່ອງຈູນຫຍັງແລ້ວ ເຮົາມາລັອກໂຕນີ້ ລັອກໃຫ້ແໜ້ນໂລດເນາະ. ຈັບລະດັບໄດ້ສ່ຳວ່າ 50 ປາຍ 60 ເນາະ 60 ປາຍ ແລ້ວກໍມາລັອກມຸມ ມຸມກວດ ມຸມເງີຍມັນພີ່ນ້ອງ ລັອກໃຫ້ແໜ້ນເລີຍເນາະ ລັອກໃຫ້ແໜ້ນເລີຍພີ່ນ້ອງ. ເວລາເຮົາລັອກ ລັອກໃຫ້ແໜ້ນ ແລ້ວກໍເບິ່ງສັນຍານນຳພີ່ນ້ອງ ວ່າໂອເຄ ແລ້ວກໍລັອກທັງມຸມກົ້ມມຸມເງີຍເນາະ. ນີ້ພີ່ນ້ອງ ແລ້ວກໍສັງເກດເບິ່ງວ່າເຄຢູ່ແບນມັນຊິໄປຢູ່ຕາເວັນຕົກເນາະພີ່ນ້ອງ ມຸມຕາເວັນຕົກ. ແລ້ວກໍເຮົາກໍມາປັບເຂັມນີ້ຕ່າງຫາກພີ່ນ້ອງ ປັບມຸມເຂັມໄດ້ 45 ອົງສາ ແລ້ວກໍເນາະ. ຫຼັງຈາກນັ້ນເຮົາກໍຊິມາເຂົ້າເມນູເນາະ ຫຼັງຈາກນັ້ນເຮົາກໍຊິມາເຂົ້າເມນູ ເຂົ້າເມນູແລ້ວກໍມາຕັ້ງຫາສັນຍານເຂົ້າໂປຣແກຣມເລີ່ມໃໝ່ພີ່ນ້ອງເນາະ. ອ່ານວ່າມັນເປັນເຄຢູ່ແບນເນາະ ຫຼັງຈາກເຮົາອັບຫົວກ່ອງເນາະ ຫົວກ່ອງໃຫ້ເປັນເຄຢູ່ເນາະ ກໍຊິໄປໃສ່ເຄຢູ່ແບນເນາະ ທີ່ວ່າລະຫັດຢູ່ປະມານນີ້ພີ່ນ້ອງ. ກໍຕັ້ງສັນຍານມາໄດ້ 50 60 ເນາະ ຖືວ່າໂອເຄ. ຊ່ອງນີ້ກໍໄດ້ຄົບພີ່ນ້ອງເນາະ ທີ່ວ່າເຮົາອັບເກຣດມານີ້ພີ່ນ້ອງ ອັບເກຣດເວີຊັນໃໝ່ເນາະ ມັນຊິຢູ່ 2/8 ໄທຄົມ ເຄຢູ່ເນາະ 1156030 ພີ່ນ້ອງເນາະ ແນວນອນ. ຫຼັງຈາກນັ້ນກໍມາສະແກນໃໝ່ພີ່ນ້ອງ ກົດປຸ່ມສະແກນຢູ່ທີ່ຣີໂມດເນາະ ມັນກໍຊິຂຶ້ນໃຫ້ຊ່ອງມາໃຫ້ເຮົາກວດເນາະ ປະມານນີ້. ເລື່ອນລົງມາ ກໍເລື່ອນລົງມາເລີຍ 27 ເລື່ອນລົງມາພີ່ນ້ອງ ໄລ່ເບິ່ງຊ່ອງເນາະ ທີ່ວ່າມັນຊິໄດ້ຊ່ອງໃດແດ່ເນາະ. ຫຼັງຈາກນັ້ນເຮົາກໍກົດເບິ່ງຊ່ອງ 33 ເປັນ 33 ເນາະ 33 ກໍໂອເຄເນາະ. ກົດເບິ່ງສັນຍານວ່າສັນຍານນີ້ສົມບູນບໍ່ ສັນຍານກໍຊິປະມານນີ້ພີ່ນ້ອງ ຖືວ່າໂອເຄເນາະ. ປຶບມານີ້ 33 ແລ້ວກະເຊັກເບິ່ງຊ່ອງ 22 ພີ່ນ້ອງ ໄລ່ລົງມາເນາະ ວ່າຊ່ອງໃດມັນຊິ 32 31 2 ວັນ ຖືວ່າຄົບເນາະພີ່ນ້ອງ ໃນການລະບົບເຄຢູ່ແບນ ເຄຢູ່ແບນ ແຕ່ວ່າເຮົາກະໃສ່ຫົວອິນໂຟແຊັດເນາະ ຫົວອິນໂຟແຊັດເຄຢູ່ ແລ້ວກະກະທຸງ ທີ່ວ່າກະທຸງເພິ່ນບໍ່ໃຫ້ໃສ່ເນາະ ເປັນກະທຸງຈານລາວເນາະ ນີ້ຈານລາວ ນີ້ເປັນກະທຸງຂອງຈານລາວ ເພາະວ່າເພິ່ນບໍ່ໄດ້ໃສ່ແລ້ວ ເພິ່ນກະເອົາມາເຮັດ ມາແຕ່ງໃຫ້ເປັນເຄຢູ່ໄທຄົມເນາະ. ຖືວ່າຜ່ານພີ່ນ້ອງເນາະ ຖືວ່າສ່ຳນີ້ກະໂອເຄແລ້ວ. 33 32 3 ວັນ ເອັນຄອສ 29 ໂມໂນນາຍ ໂມໂນ 29 28 ໂອເຄ ຖືວ່າຜ່ານພີ່ນ້ອງເນາະ. ຖືວ່າສົມບູນພີ່ນ້ອງເນາະ ຖືວ່າເຮົາມາຕັ້ງຈານໃຫ້ລູກຄ້າເນາະ ທີ່ວ່າເຮົາໃສ່ຫົວອິນໂຟແຊັດເນາະ ແລ້ວກໍມາໃສ່ກະທຸງ ໃສ່ກະທຸງຂອງຈານລາວແຊັດເນາະ ທີ່ວ່າລູກຄ້າເພິ່ນບໍ່ໄດ້ໃຊ້ເນາະ ເພິ່ນວ່າ ໂອ້ຍ ຊ່າງເພິ່ນວ່າມີຫົວເກົ່າ ຢາກຣີໄຊເຄິນໃໝ່ ຢາກໃສ່ໃໝ່ ໄດ້ ເຮົາກໍວ່າເນາະ ທາງເຮົາເຮັດໃຫ້ໄດ້. ຫົວນີ້ມັນຕັດໄປແລ້ວນີ້ ຕັດໄປແລ້ວ ເຮົາກໍອັບເກຣດໃໝ່ພີ່ນ້ອງ ທີ່ວ່າຫົວເປັນລຸ້ນເກົ່າເນາະ ຫົວເປັນອິນໂຟແຊັດເນາະ ອິນໂຟແຊັດພຣີມຽມເນາະ ຫົວເປັນລຸ້ນອອກມາດົນແລ້ວ ແຕ່ວ່າເຮົາກໍມາອັບເກຣດໃໝ່ ຫຼັງຈາກມັນຕັດຊ່ອງ ອັບເກຣດໃໝ່ ແລ້ວກະລູກຄ້າວ່າ ໂອ້ຍ ຈານບໍ່ໄດ້ໃຊ້ເຫິງແລ້ວ ຊິໃຊ້ໄດ້ບໍ່? ໄດ້ ເຮົາຮັບປະກັນເຮັດໃຫ້ໄດ້ເນາະ. ແລ້ວກະກະທຸງເປັນຂອງລາວແຊັດ ເພິ່ນວ່າບໍ່ໄດ້ໃຊ້ ເຮົາກະເຮັດໃຫ້ໄດ້ພີ່ນ້ອງ. ລູກຄ້າຕ້ອງການແນວໃດເຮັດໃຫ້ໄດ້ເນາະ. ນີ້ເດ້ ປະມານນີ້ ເຮົາກະຂອບມົກຂອບໃຈເນາະ ທີ່ຕິດຕາມສອນໄຊ Channel ເນາະ. ສອນໄຊ Channel ຍິນດີຕ້ອນຮັບເຊັກຈານດາວທຽມທຸກລຸ້ນເດີພີ່ນ້ອງເດີ. ຮັບຈ່າຍຈານດາວທຽມທຸກລຸ້ນເລີຍ ຊິເປັນອິນໂຟແຊັດບໍ່ ຫຼືວ່າຊິເປັນໂອເຄບໍ່ ຫຼືວ່າຊິເປັນຊັນບັອກລຸ້ນເກົ່າໆ ກໍອັບເກຣດໄດ້ເດີພີ່ນ້ອງເດີ. ຊັນບັອກ ໃຜມີຫົວເກົ່າຫົວຫຍັງກໍເກັບມາອັບເກຣດໄດ້. ສອນໄຊ Channel ເນາະ ພິເສດ ພິເສດ ກໍຂອບມົກຂອບໃຈເນາະ ທີ່ຕິດຕາມກັນມາຕະຫຼອດເນາະ. ນີ້ມາເຮັດໃຫ້ລູກຄ້າພີ່ນ້ອງ ຖືວ່າຜ່ານເນາະ.